ຕອນນີ້ບ່າວຕຽງຄຳກຳລັງມາເບິ່ງ ໂອ້ ບ່າວສຸກເພິ່ນສະເໜ່ແຮງເດ້ພີ່ນ້ອງເອີຍ ຖືວ່າເພິ່ນໄວ ຊ່ວງນີ້ເພິ່ນໄວ ເພິ່ນໄວ ຊ່ວງນີ້ເພິ່ນໄວ. ເອົ້າ ບ່າວສຸກບາດນີ້ ເສັດ ເສັດບາດນີ້. ເອົ້າ ມີປະຕິເສດອີກ ບ່າວສຸກ ເພື່ອເຈົ້າຄົນດຽວໄດ໋ນີ້ໄດ໋. ແມ່ນໄດ໋ ນ້ອງຈັ່ງປະຕິເສດນີ້ ແມ່ນບໍ່? ແມ່ນ. ແມ່ນໄດ ແມ່ນບໍ່? ນ້ອງໄປຮຽນຫຍັງເກາະມື້ກີ້ນີ້? ຮຽນການທະຫານ. ຮຽນການທະຫານ. ໂດຍ. ໂອ້ ແມ່ນເພິ່ນວ່າອາດໃຈເຂົ້າມານີ້ ຮຽນການທະຫານ. ແຕ່ວ່າສ່ຳບ່າວສຸກນີ້ເດີ ຫ່າງກັນເທົ່າໃດ? ອາຍຸຫ່າງກັນເທົ່າໃດ? ນ້ອງຕອນນີ້ 15 15 ເນາະ ບ່າວສຸກ 30 ຫ່າງກັນ 15 ປີ ທຳມະດາ. ຫຼາຍຄົນ ຫຼາຍຄົນຍັງມີຄູ່ແບບຊີ້ ຍັງມີຢູ່ ມີລຸ້ນ ບ່າວສຸກມີລຸ້ນ. ຍັງໄຄຢູ່ໄດ໋ນີ້ ປ້າເພິ່ນຍັງເຊຍຢູ່ໄດ໋ນີ້. ໄອ້ບ່າວສຸກເອີຍ ແຕ່ລຳຄານຕົງທີ່ວ່າເອົາບ່າວສຸກມາຈີບນີ້ແຫຼະເນາະ. ບໍ່ເລີຍ ມີສິດ ມີສິດ ບ່າວສຸກ. ເອົ້າ ໂຢ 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 ຊື່ຫຍັງ? ບິນເນີວ່າແມ່. ອ້າຍຊື່ຫຍັງ? ເນີວ່າຊິ. ອັນເນີ ອ້າຍອັນເນີ. ງົງ ເຈົ້າເລີຍ ເຈົ້າເລີຍ. ອ້າຍອັນເນີ. ອ້າຍບິນເນີວ່າແມ່. ອ້າຍອັນເນີ. ໂອ້ ຂາຍເຄື່ອງປົກກະຕິ ຂາຍຂອງປົກກະຕິ ຂາຍຂອງ ຂາຍຂອງປົກກະຕິ. ທັກທາຍສະບາຍດີ ຢູ່ທີ່ບ້ານປຸງປ່າຕ້າວ ພີ່ນ້ອງ ອີກຄັ້ງໜຶ່ງ. ມື້ນີ້ນະ ອ້າຍອັນເນີ ອ້າຍເນີ ລູກຊາຍເຈົ້າຂອງຮ້ານວ່າແມ່. ໂອ້ ບາຍບາຍ ລູກຊາຍເຈົ້າຂອງຮ້ານບໍ່? ບາຍບາຍ. ອັນນັ້ນນະແມ່ແມ່ນບໍ່? ບໍ່ ຊັອດຟີວ ບໍ່ ບໍ່ໄດ໋ ບໍ່ແມ່ນລູກເຈົ້າ ບໍ່ ເນາະ. ບໍ່ກໍບໍ່ລູກເອີຍ ບໍ່ ຮູ້ແລ້ວວ່ານີ້ຍັງໂສດຫັ້ນນະ. ຮູ້ແລ້ວ ຮູ້ແລ້ວເນີ ເນີ ຮູ້ແລ້ວ. ບາຍບາຍຊະ ບາຍບາຍອ້າຍຊະ ບາຍບາຍ. ຈຸບລະ ຈຸບລະ ບາຍບາຍ. ໜ້າຮັກ ໜ້າຮັກ ໄວກຳລັງດື້ເລີຍພີ່ນ້ອງ. ພັກຜ່ອນຈັກໜ້ອຍພີ່ນ້ອງ ຢູ່ບ້ານປຸງປ່າຕ້າວອີກຄັ້ງໜຶ່ງ. ດຽວເຮົາມາເບິ່ງເພິ່ນກຳລັງກະກຽມຂາຍມັນ ຂາຍມັນສຳປະຫຼັງ ຫຼືວ່າມັນຕົ້ນແຫ້ງ. ໂອ້ ເບິ່ງເພິ່ນຕາກແດດໆ ໂອ້ ຈົນກອບເນາະ ວ່າຕາກຈົນກອບເນາະ. ໂລເທົ່າເລີບາດນີ້ ໂລເທົ່າເລີ? ໂລ 2000 ປາຍໜຶ່ງອະ. ປາຍເທົ່າເລີ? ປາຍແປດ ປາຍ ຫ້າ. ຮະ? ພໍ່ແມ່ນ້ອງໂອນຫັ້ນຈື່ບໍ່? ແມ່ນບໍ່? ແມ່ນ ແມ່ນບໍ່? ແມ່ນແຫຼະເນາະ ແມ່ນ ແມ່ນໆໆ ນີ້ໆ ຈື່ ວ່າອັນລູກມາມື້ກ່ອນຫັ້ນນະ ລາວວ່າຖາມລາວ ລາວຈື່ບໍ່? ຈື່ບໍ່? ອັນເຮືອນລາວຢູ່ໃນ ລາວຍັດເຫຼົ້າຫັ້ນ. ບໍ່ ຍັງຢູ່ບໍ່ເຫຼົ້າ? ບໍ່ແມ່ນຕິ? ອັນຂອງພີ່ນ້ອງ ໂອ້ຍ ບ່າວສຸກນີ້ເຮັດໃຫ້ອັນເຮົາ ເອົາ ຄືກັນເລີຍ ຜິດຄົນ. ເປັນອ້າຍເປັນນ້ອງບໍ່? ເດ້ ເຮົາວ່າແລ້ວ ເຮືອນເຮົາຢູ່ນີ້ ເຮືອນເຮົາຢູ່ຂວາງພຸ້ນ. ແມ່ນໆ ຮັກຄືສະຄືອີ່ຫຼີກໍເນາະ ຮັກຄືສະຄືອີ່ຫຼີກໍ. ຜູ້ເລີເປັນອ້າຍ ຜູ້ເລີເປັນອ້າຍ ຜູ້ເລີເປັນນ້ອງ. ສັນວ່າລະບໍ່? ລຸງດຽວ. ໂອ້ຍ ຂໍອະໄພຫຼາຍໆ. ລຸງມັນຫັ້ນເດ້. ໂອ້ ຕຳໃຫ້ຫຍັງອັນນີ້? ຕຳເຮັດເອົາເລີຍ ໃຫ້ມັນໜັກ ໃຫ້ມັນແໜ້ນ. ຮະ? ບໍ່ຕຳບໍ່ໄດ້ບໍ່? ຕຳ ຢາກໄດ້ຫຼາຍໂລເນາະ. ເປົາໜຶ່ງນີ້ໄດ້ຈັກໂລນີ້? ລຸງມັນ ໄດ້ 30 2000 ດຽວນີ້ 2000 ເທົ່າເລີລະ? 2600 ໜຶ່ງຫວາ? ເພິ່ນຫວງນີ້. ໄດ້ແຕ່ 2600 ພໍລະຊື້ເທົ່າເລີລະ? ຕາກຈົນ ຊື້ ໂອ້ ໂອ້ຍລະ ໂດຍ ພໍ່ໂຮມ ພໍ່ໂຮມ. ບໍ່ຢາກເຊື່ອບ່າວສຸກແຫຼະ ເວົ້າຫູຫູ ສຸດທ້າຍຜິດຕະຫຼອດ. ເວົ້າຈື່ໄດ້ ຈື່ໄດ້ ສຸດທ້າຍຜິດຕະຫຼອດ. ໂອ້ຍ ຢ່າລະ ບໍ່ລົມນຳບ່າວສຸກແຫຼະ ເວົ້າຈື່ໄດ້ ຈື່ໄດ້ ຈື່ໄດ້ພັດ ຫຼົງຕະຫຼອດ. ຄືລູກນີ້ບໍ່ຈື່ລະຖາມວ່າແມ່ນຜູ້ນັ້ນຜູ້ນີ້ບໍ່? ຫຼົງກໍບໍ່ເປັນຫຍັງ. ຄຽດແລ້ວ ໂອ້ ມີແຕ່ຫຼົງສາມເທື່ອແລ້ວມື້ນີ້. ຈື່ຜິດຕະຫຼອດ. ສຳພາດເພິ່ນກໍວ່າຜູ້ສາວ ບໍ່ກ້າ ຈ້າ ກໍໄປຖາມເພິ່ນ ເພິ່ນໄດ້ລູກຈັກຄົນແລ້ວ? ໂພນ ຜູ້ສາວເພິ່ນໄດ້ລູກຈັກຄົນແລ້ວ? ຜູ້ສາວ ຜູ້ສາວ ບໍ່ຮູ້ແລ້ວ ຂ້ອຍບໍ່ກ້າຖາມດອກ. ໄປພີ່ນ້ອງ ດຽວມາພີ້ ດຽວມາເບິ່ງທາງນີ້. ເນາະ ຈັກສວນອັນນີ້ຫາ? ສວນດຽວ ສວນດຽວອັນນີ້. ເບິດແລ້ວແມ່ນບໍ່ນີ້ຫາ? ເບິດແລ້ວ. ຂາຍຮອບດຽວເລີຍ. ກົ້ນຮອບດຽວ ຮອບນີ້ ຮອບທີສອງເນາະ. ໂອ້ ຄັນລາຄາຄືເກົ່າຈະໄຄເນາະ. ນີ້ລະລາຄາລາວມັນລົງຫຼາຍ ກໍບໍ່ຕິພີ່ນ້ອງເອີຍ. ຄັນບໍ່ຂາຍກໍຈັກຊິເຮັດແນວໃດ ແນວປູກແລ້ວຫັ້ນນະ. ຄັນຕາກບໍ່ໄດ້ທີ່ເຂົາກໍບໍ່ເອົາອີກແມ່ນບໍ່? ເອີ. ຈັກແດດອັນນີ້? ອັນນີ້ຫ້າແດດແລ້ວ. ປໍໂຕ ມື້ເຊົ້າຝົນຕົກອີກເດ້. ກວ່າຊິໄດ້ເງິນເພິ່ນບໍ່ແມ່ນທຳມະດາ. ບັດນີ້ລົງທຶນຈ້າງອັນນ່າ ຈ້າງໄຖ ຈ້າງໄຖອີກເນາະ. ກົ້ນນີ້ກໍໄດ້ຈ້າງອີກແມ່ນບໍ່? ບໍ່. ຫຼືວ່າແຮງງານຄອບຄົວ? ແຮງງານ ແຮງງານຄອບຄົວກໍບໍ່ແມ່ນຂອງງ່າຍພີ່ນ້ອງ. ຖ້າຂາຍເປັນມັນຫົວ ມັນພັດໄດ້ໜ້ອຍເນາະ. ຂາຍເປັນຫົວດິບເລີຍຫັ້ນນະ. ຄັນເຮັດແບບຊີ້ ຄັນວ່າເຮົາເຮັດແບບຊີ້ນີ້ກໍຊິໄດ້ຕື່ມອີກໜ້ອຍໜຶ່ງ. ໄດ້ຕື່ມໜ້ອຍໜຶ່ງ ໄດ້ຕື່ມໜ້ອຍໜຶ່ງ. ກໍໄຄກວ່າຢູ່ລະ ຄັນຂາຍໄປແລ້ວກໍເຮັດອັນນີ້ກໍຍັງອັນນັ້ນ. ຮອດບໍ່ 35 ໂລນີ້? ໜ້າຈະຮອດຢູ່ ໜ້າຈະຮອດເນາະ. ໂລໜຶ່ງ 20 ກະ 26 ເນາະ. 2600 2600 2600 2600. ເອົາ ສູ້ໆ ພີ່ນ້ອງຊາວສວນມັນຕົ້ນແທ້ເຮົາ. ເປັນນຳເຮົາປູກຫຼາຍບໍ່ເນາະ ເພິ່ນຈັ່ງຫຼຸດລາຄານີ້. ໄປພີ່ນ້ອງ ດຽວບ່າວຕຽງເຂົ້າໄປຫານ້ອງປູນາຈັກໜ້ອຍໜຶ່ງ ແຕ່ບໍ່ຮູ້ຊິຢູ່ຫຼືບໍ່ເນາະ. ດຽວລອງເຂົ້າໄປລອງເບິ່ງ. ໄປພີ່ນ້ອງ ດຽວເຂົ້າໄປຫານ້ອງປູນາໜ້ອຍໜຶ່ງກ່ອນ. ຮະ? ແມ່ນຫວາ? ຊື້ຫຍັງ? ໂອ້ຍ ຢ່າໃຫ້ຫຼາຍ ຢ່າໃຫ້ອັນນ່າ ຢູທູບເບີນີ້ຫຼາຍໃຈຫຼາຍ. ເອີ ຍາມໃດກໍຊິຖ່າຍ. ຮັລໂຫຼ ສະບາຍດີ. ສະບາຍດີເດີແມ່ ຍັງອາຍຢູ່ ຍັງອາຍຢູ່ເນາະ. ເອົາໄວ້ເທື່ອໜ້າເດີ. ໄປ ໄປ ໄປ. ໂອ້ ຄ່ຳແລ້ວບ່າວສຸກ ຄ່ຳແລ້ວຈ້າ. ໂອ້ຍ ມາຈົນຄ່ຳຈົນມືດພີ່ນ້ອງ ເພື່ອຊິຮອດບ້ານປຸ້ງປ່າຕາວເນາະ ກະແວະຫຼາຍບ່ອນ. ດຽວມື້ນີ້ດຽວເອົາໝາກສາລີມາຝາກນ້ອງປູນາ ນ້ອງກະປູນາ. ຮັລໂຫຼ ນ້ອງກະປູນາຢູ່ບໍ່? ຢູ່ເຕັງເຮືອນພຸ້ນ. ນອນແລ້ວຫວາ? ຍັງບໍ່? ວ່າຊິເມືອເລີຍ ພັດຫຼານເຂີຍເຈົ້າພັດວ່າແນວເລີກໍມາແວ່ກ່ອນວ່າ ເຮັດແນວເລີຊະ. ໂອ້ຍ ເຈົ້າຕ້ອງເປັນຄວາມຈິງດີເນາະ. ເອີ ບອກມັນ ບ່າວຕຽງກໍຈັດໃຫ້ຊະແລ້ວ. ເອີ ຈັກເພິ່ນຊື້ອີ່ສັງມາຍຸມາຍະມາຕອນນັ້ນນະ. ທັກທາຍສະບາຍດີທາງບ່າວສຸກ. ສະບາຍດີ. ໂອ້ ເປັນແນວໃດຈັ່ງຢາກມາຫານ້ອງປູນາອີກຄັ້ງໜຶ່ງນີ້? ໂອ້ ໂດຍ ແບບ ຮູ້ສຶກເອັນດູ ຮູ້ສຶກວ່າ ເອີ ນ້ອງໜ້າຮັກເນາະ. ໂດຍ. ເອີ ໂອ້ ມັນຊິບໍ່ຂ້າມມົນບໍ່ຫື? ໄປໂຮງຮຽນມາ ຮຽນການທະຫານ. ເອົາ ໄປຮຽນການທະຫານ. ໂອ້ຍ ໄດ້ຈັບປືນຈັ່ງໃດເນາະ? ເອີ ແມ່ນລະບໍ່? ໂອ້ຍ ເອົາ ປ້າ ຕູບອັນນີ້ກໍເປັນຕາຮັກຕາແພງແທ້. ນ້ອຍເນາະ. ເອີ ຕູບນ້ອຍ ຕູບນ້ອຍຂ້ອຍຮັກ. ຕູບນ້ອຍຂ້ອຍຮັກ. ເອີ ໂອ້ ບໍ່ແມ່ນຂ້ອຍຮັກໄດ໋. ໂອ້ ອັນ ໄປທາງໃດມາແລ້ວ? ມາແຕ່ອຸ້ນແຫຼະ ແຕ່ໄຊຈຳພອນ. ໂອ້ ໄປໄກເນາະ. ໄປໄກ. ມື້ນີ້ມື້ທີສາມພີ່ນ້ອງ ເນາະ. ເອີ ເລີຍຂາກັບ ຂາມາກໍແວະນ້ອງປູນາກ່ອນເປັນຄລິບແລກ ແຕ່ປິດທ້າຍກໍຕ້ອງນ້ອງປູນາອີກຄັ້ງໜຶ່ງ ເພາະວ່າອ້າຍສຸກວ່າ ຮູ້ສຶກວ່າໄປແລ້ວພັດຄິດຮອດ. ໂອ້ຍ ຢ່າເປັນຄວາມຈິງເດ້. ຄວາມຈິງບໍ່ ບ່າວສຸກ? ເດີ ຄວາມຈິງ ນະ. ວ່ານະ ບ່າວຕຽງອວນຕົວນະ ຢູ່ ບ່າວຕຽງອວນຕົວ. ບໍ່ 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 ດຽວເຮົາຄິດວ່າເຮົາຍັງຊິອັນນ່າ ໄປແນວໃດກໍຕ້ອງອັນມາຮັບນ້ອງເມືອບ້ານເພິ່ນໃຫ້ໄດ້. ຕ້ອງເມືອຮູ້ຈັກເຮືອນຊານເພິ່ນ. ເອີ ປ້າຖາມແດ່ວ່າ ທີ່ນ້ອງປູນາມາຢູ່ນີ້ ຍ້ອນວ່າຢູ່ບ້ານເຮືອນເພິ່ນນັ້ນລຳບາກກວ່ານີ້ ແລ້ວມາຮຽນພີ້ບໍ ຫຼືວ່າ ບໍ່ ຈັ່ງໃດ? ບໍ່ແມ່ນນະຫັ້ນ ອັນ ລັກສະນະວ່າຂ້ອຍລະບໍ່ມີຄົນເໜືອ ມັນໄປໝົດແລ້ວ. ເອີ ລູກໄປໝົດແລ້ວ ຍັງມີແຕ່ລູກໃພ້ ຊາຍໄປໄທໄປ ແລ້ວຂໍໃຫ້ຫຼານນີ້ມາຢູ່ນຳ. ເອີ ຫຼານນີ້ມາຢູ່ນຳ ໜຶ້ງເຂົ້າໜຶ້ງນ້ຳ ຫາແນວກິນ ແຕ່ວຽກ ແຕ່ວ່າກໍຮູ້ຄວາມເນາະ. ເອີ ຮູ້ຄວາມ ຮູ້ຄວາມເນາະ. ເຮັດໄຮ່ເຮັດນາ ຮູ້ອາເລີກໍເຮັດໝົດ. ຟັງຄວາມປ້າຢູ່ເນາະ. ເອີ ຟັງ ບອກອາເລີກໍບອກ ແມ່ນແຫຼະ ຟັງໝົດແຕ່ບໍ່ເຮັດ. ອິນກໍບໍ່ໄດ້ໄປ. ເຮັດ ເຮັດ ພີ່ນ້ອງ ເຮັດ ເຮັດ ເຮັດ. ເອີ ມື້ນີ້ໄປໂຮງຮຽນນຳ. ມີແຕ່ໄປອິນຫັ້ນ ໄປກິນຕຳກິນເລີເຮືອນແມັກຫັ້ນ ແລ້ວກໍມາເຂົ້າມາ. ເອີ ຢູ່ຟາກທາງນີ້. ເອີ ຢູ່ຮ້ານຫັ້ນນະ. ເອີ ບໍ່ໄດ້ໄປກັນເລີຍ. ບໍ່ໄດ້ໃຫ້ໄປ. ເອີ ເອົາມາຢູ່ບ້ານເຂົາເດ້ ເຂົາກໍຮຽນມານັ່ງເດ້. ເຈົ້າ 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 ເຈົ້າ. ອັນນີ້ໄມ້ອາເລີປະ ໄມ້ ໄມ້ອັນລູກຊາຍໄປແກ່ໃຫ້ເຂົາເຈົ້າລະ. ເອີ ເຂົາເຈົ້າລະລ້າງນາຫັ້ນນະ ເຂົາເຈົ້າບໍ່ເອົາ ໄມ້ຫວຽດ. ມັນບາງ. ເອີ ລະເອົາເກັບເອົາມາເຮັດນີ້ເຮັດຫັ້ນ. ໄມ້ຕົກເກດ ໄມ້ຕົກເກດເຂົາເຈົ້າ. ໂອ້ຍ ໂອ້ ອັນນີ້ນີ້ເຮັດປາເກເຮັດຫຍັງກໍຮຽບຮ້ອຍ. ເອີ ແມ່ນເຈົ້າ ນີ້ນະ. ເອີ ເຮັດປາເກແມ່ ຄັກສຸດພີ່ນ້ອງເອີຍ. ນັ່ງ ອັນນີ້ບ່ອນອາເລີ ເອີ ໃສ່ນ້ຳລິນຕິ ເອາະ ບໍ່ ນ້ຳລິນນີ້ ນ້ຳລິນປະຈຳໝູ່ບ້ານ. ເອີ ຍັງໃຊ້ໄດ້ຢູ່ອໍ ເບິ່ງດູ. ເອີ ນີ້ ໂອ້ ນ້ຳລິນເຮັດກອກແບບຊີ້ກໍດີໄດ໋. ບ່າວຕຽງເຫັນຫຼາຍໆບ້ານນີ້ ຄືບໍ່ໄດ້ເຮັດກອກໃສ່ແບບຊີ້ເນາະ. ສ່ວນໃຫຍ່ແລ້ວຫັ້ນນະ ເພິ່ນຈະປ່ອຍເລີຍ ຕາມທີ່ບ່າວຕຽງຄຳເຫັນ ຄືປ່ອຍເລີຍເນາະ. ກະດຽວລໍພົບນ້ອງປູນາກ່ອນຈັກໜ້ອຍໜຶ່ງ ແລ້ວກະພໍດີປິດທຣິບນີ້ເລີຍເນາະພີ່ນ້ອງເນາະ ເພາະວ່າການເດີນທາງມາທ່ຽວນີ້ນີ້ກະເປີດຄລິບຢູ່ທີ່ບ້ານນ້ອງປູນາ ແລະກໍຕ້ອງມາປິດຄລິບຢູ່ຈຸດນີ້ຄືກັນ. ຈັ່ງໃດກໍລໍຕິດຕາມເບິ່ງເນາະ ເອົາໄວ້ໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຢ້ານລືມພີ່ນ້ອງ ຢ້ານລືມ ບ່າວຕຽງຢ້ານ FC ລືມ ກໍເລີຍມາປິດນຳນ້ອງແອນນາຊະ ເອີຍ ນຳນ້ອງອັນປູນາຊະ. ຕອນນີ້ບ່າວຕຽງຄຳກຳລັງມາເບິ່ງ ໂອ້ ບ່າວສຸກເພິ່ນສະເໜ່ແຮງເດ້ພີ່ນ້ອງເອີຍ. ຖືວ່າເພິ່ນໄວ ຊ່ວງນີ້ເພິ່ນໄວ ເພິ່ນໄວ. ຊ່ວງນີ້ເພິ່ນໄວ. ເອົ້າ ບ່າວສຸກບາດນີ້ ເສັດ ເສັດບາດນີ້. ເອົ້າ ມີປະຕິເສດອີກ ບ່າວສຸກ ເພື່ອເຈົ້າຄົນດຽວເດ້ນີ້ໄດ໋. ແມ່ນໄດ໋ ນ້ອງຈັ່ງປະຕິເສດນີ້ ແມ່ນບໍ່? ແມ່ນ ແມ່ນນະ. ແມ່ນບໍ່? ເອີ ນ້ອງໄປຮຽນຫຍັງເກາະມື້ກີ້ນີ້? ຮຽນການທະຫານ. ຮຽນການທະຫານ. ໂດຍ. ໂອ້ ແມ່ນເພິ່ນວ່າອາໃຈເຂົ້າມານີ້ ຮຽນການທະຫານ. ເສັດ ບໍ່ໃຫ້ພາກອີກ. ດຽວຮຽນການທະຫານນີ້ເຮັດຫຍັງແດ່ລະ? ມ້າງປືນ ປະກອບປືນ. ມ້າງປືນ ປະກອບນຳ. ບໍ່ໄດ້ຍິງຕິ? ເອີ ຄັນຊິຍິງລະຍິງ ຄັນຊິຍິງລະຍິງອ້າຍສຸກເດີ. ຍິງໃຫ້ມັນຕົງອົກຂ້າງຊ້າຍເດີນະ. ເອີ ແນວນີ້ ອ້າຍວ່າຊິເມືອແລ້ວແຫຼະ ແຕ່ວ່າອ້າຍສຸກວ່າແນວໃດກໍໄດ້ແວະນ້ອງປູນາສາກ່ອນວ່າຊັ້ນ. ຈັກເປັນແນວເລີວະ. ບໍ່ແມ່ນຖືກສະເໜ່ຄືອັນນ່າ ຕອນ ບໍ່ແມ່ນຖືກສະເໜ່ຄືອັນພໍ່ເຖົ້າເລົ່າໃຫ້ຟັງຫັ້ນບໍ່? ເອີ ຍ່າງອອກອັນວິດບ້ານບໍ່ຮອດ 3 ຊົ່ວໂມງ ແລ້ວຄິດຮອດແລ້ວ ແລ້ວມາ. ເອີ ສົງໄສແລ້ວ ເອີ ສົງໄສ ຢາກ ອ້າຍສຸກຄິດຮອດ ເພາະວ່າຢາກເປັນນ້ອງເປັນນຸ່ງ ເປັນອ້າຍເປັນພີ່. ຊ່ວງນີ້ນ້ອງຍັງຮຽນຢູ່ເດ້ເນາະ. ເອີ ນ້ອງ ຄວາມຝັນຂອງນ້ອງຢາກເປັນຕຳຫຼວດໃດ໋. ເຈົ້າຢ່າເຮັດຜິດກົດໝາຍ ດຽວໂດນຈັບ. ຖ້າມັກເພິ່ນຕ້ອງຖ້າໃຫ້ເພິ່ນຮຽນຈົບກ່ອນ. ຖ້າໃຫ້ຮຽນຈົບກ່ອນ. ຕອນນີ້ຮຽນຢູ່ ມ.5 ເນາະ. ຮຽນ ມ.5 ສະແດງວ່າເຈົ້າຕ້ອງຖ້າເດີ. ມ.6 ມ.7 2 ປີລະ ໄປຮຽນຕຳຫຼວດອີກ 3 ປີ ເປັນ 5 ປີ. ເອີ ແລ້ວລໍຖ້ານ້ອງພ້ອມອີກ 5 ປີ ເປັນ 10 ປີ. ເອີ ອ້າຍສຸກກະຊິຕົກຢູ່ປະມານ 40 ປີ. ເອີ ເປັນບ່າວເຖົ້າຂ້າງບ້ານພໍດີ ເຂົາກໍບໍ່ເອົາຈ້ອຍ. ເອີ ແມ່ນບໍ່ນ້ອງປູນາ? ເອີ ໂອ້ 40 ປີຊິເນາະ. ບໍ່ 40 ປີ ໃຜຊິເອົາ? ນ້ອງກໍຖືກເທົ່າໃດກໍ 25 ເນາະ. ພໍດີ 25 ອີກ 10 ປີເນາະ. 25 ເຈົ້າ 40. ເອີ ເອົາມາເຮັດອັນເລີ. ຕາຍແທ້. ເອົາມາມ້ຽນບໍ? ຮະ? ເຂົາລົງຜູ້ນີ້ເດ້ ຜູ້ສາວລະ ຜູ້ສາວ 15 ຜູ້ບ່າວໄດ້ 70 ມີເດ້. ໂອ້ຍ ມັນເປັນຄອນເທັນເຂົາຊື່ໆດອກ. ຄວາມຈິງບໍ່ມີໃຜເອົາດອກ ມັນລຸ້ນຫຼານລະ. ເອີ ລຸ້ນຫຼານກັບປູ່ ຫຼານກັບປູ່. ແຕ່ວ່າສ່ຳບ່າວສຸກນີ້ເດີ ຫ່າງກັນເທົ່າໃດ? ອາຍຸຫ່າງກັນເທົ່າໃດ? ນ້ອງຕອນນີ້ 15 15 ເນາະ ບ່າວສຸກ 30 ຫ່າງກັນ 15 ປີ ທຳມະດາ. ຫຼາຍຄົນ ຫຼາຍຄົນຍັງມີຄູ່ແບບຊີ້ ຍັງມີຢູ່ ມີລຸ້ນ ບ່າວສຸກມີລຸ້ນ. ຍັງໄຄຢູ່ໄດ໋ນີ້ ປ້າເພິ່ນຍັງ ເອີ ປ້າເພິ່ນຍັງເຊຍຢູ່ໄດ໋ນີ້. ແຕ່ວ່າ ແມ່ນບໍ່ປ້າ ແມ່ນບໍ່? ແມ່ນ. ແຕ່ວ່າອັນນີ້ບ່າວສຸກ ເຫັນຫຼານສຸກກໍໂອເຄຢູ່ເນາະ. ບ່າວສຸກວ່າແບບຊີ້ ແຕ່ວ່າເປັນແນວໃດ ເປັນແນວເລີກໍຕາມ ບ່າວສຸກຕ້ອງສົ່ງນ້ອງຮຽນໃຫ້ຈົບສາກ່ອນ ມີວິຊາອາຊີບແລ້ວ ບ່າວສຸກນັ່ງກິນນອນກິນໃຫ້ນ້ອງລ້ຽງຕໍ່ໄປສະບາຍ ລົງທຶນແບບຊີ້ດີທີ່ສຸດ. ຄັນວ່າສຸກເຮັດຜິດກໍນັ່ງຄູນາດຈັບ. ເຮັດຜິດນີ້ ຂໍ້ຫານອກໃຈ ຖືກຈັບໄວທີ່ສຸດ. ຂໍ້ຫາອື່ນນີ້ບໍ່ແຮງ ບໍ່ແຮງເທົ່າຂໍ້ຫານອກໃຈ ແມ່ນບໍ່ລະ? ເຫັນບໍ່ ອ້າຍວ່ານ້ອງປູນາງາມແມ່ນບໍ່? ງາມ ງາມແຮງແມ່ນບໍ່? ແນ່ ເປັນໃດ ເຫັນຕິກຕັອກ ອ້າຍສຸກເອົາລົງບໍ່? ເຫັນ. ເຫັນບໍ່? ເຫັນ ເຫັນຕົວເອງວະ? ຄົນເບິ່ງເປັນແນວໃດ? ຫຼາຍຢູ່ ຫຼາຍຢູ່. ໂອ້ ຫຼາຍ ໝູ່ກໍຍັງເຍີຍ ເຍີຍ ດັງແລ້ວ. ໂອ້ ຫຼາຍແສນເລີຍເນາະ. ໜ້າຈະທະລຸລ້ານພຸ້ນລະ. ລົງຕິກຕັອກນຳໄວ້ ລົງເຟສ. ເຟສ ດຽວບ່າວສຸກກະລົງ ແລ້ວກະອ້າຍຍັງບໍ່ທັນໄດ້ເໜັງຕີງຫຍັງເລີຍ ເໜັງຕີງຕິກຕັອກໜ້ອຍໜຶ່ງ ແຕ່ວ່າໜ້າຈະລົງເພຈຕ່າງຫາກ. ນ້ອງປູນາ ເຫັນ ມີຜູ້ຕິດຕາມຢູ່ບໍ່ ທີ່ໃຫ້ໄປນີ້ບໍ່ ຄົນງາມ. ໂອ້ຍ ຄັນຊ້ຳຫຼານສາວເຈົ້າຂີ້ຮ້າຍແລ້ວ ມັນບໍ່ມີຜູ້ງາມແລ້ວແຫຼະ ໃນປະເທດລາວນີ້. ມີຄົນຕິດຕາມກໍດີໃຈເດ້. ຫາຈັ່ງໃດກະສູ້ໆ ແນວໃດນ້ອງກະໂອເຄລະ ໜ້າຮັກ ໜ້າຮັກ. ມື້ນີ້ໄປຮຽນຈັກຊົ່ວໂມງລະ? ຕິກຕັອກ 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 ນັບມື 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 ນັບມື. ຕອນແລງ ໜຶ່ງ ສອງ ສາມ ຮຽນ 7 ຊົ່ວໂມງ. 7 ຊົ່ວໂມງ. ບໍ່ຕ້ອງເບິ່ງອັນກ້ອງອ້າຍກໍໄດ້ເດີ ມັນຊິເຫຼື້ອມຕາ. ເພາະວ່າຖ້າບໍ່ຍິງໄຟໃສ່ບາດຊີ້ນີ້ ຄວາມອອຮ່າຂອງນ້ອງກໍບໍ່ເກີດຫັ້ນນະ. ບ່າວຕຽງກໍເລີຍຢາກໃຫ້ຄວາມອອຮ່າຂອງນ້ອງນີ້ມາໂຊຢູ່ໃນຊ່ອງຂອງພວກເຮົາ ຄືບ່າວສຸກສັນກັບຕຽງຄຳນາກາຍເນາະ. ດີໃຈບໍ່ອ້າຍມາ ຫຼືວ່າລຳຄານ? ດີໃຈ. ດີໃຈ. ໃຄແດ່. ວ້າຍ ຄັນລຳຄານນີ້ເຮົາຕ້ອງຄິດໃໝ່ແລ້ວໄດ໋ບ່າວສຸກເອີຍ. ແຕ່ລຳຄານຕົງທີ່ວ່າເອົາບ່າວສຸກມາຈີບນີ້ແຫຼະເນາະ. ບໍ່ ບໍ່ເລີຍ. ເອີຍ ມີສິດ ມີສິດ ບ່າວສຸກ. ແມ່ນລະ. ພໍດີເລີຍ ພໍດີເລີຍອີກ. ຊິໄດ້ມາຈີບເພິ່ນຕະຫຼອດ. ແມ່ນຫວາ? ເຮົາຫຍອກ ເຮົາຫຍອກເພິ່ນ. ດຽວສົ່ງເສີມການສຶກສາໃຫ້ນ້ອງຮຽນຈົບສາກ່ອນເຖາະ. ໂດຍ ປະມານ 2-3 ປີພີ່ນ້ອງ. 2-3 ປີ ຈັ່ງໃດກະໝັ້ນໄວ້ກ່ອນໄດ້ບໍ່? ໄປໃສລະປ້າ ໄປໃສລະ? ປ້າເຂົ້າໄປເຮືອນຮຽບຮ້ອຍ. ເຂົ້າໃນເຮືອນລະ. ປ້າຫວງບໍ່ລະ? ມາຢູ່ນຳປ້າ ປ້າຫວງບໍ່? ທຳມະດາ. ທຳມະດາຢູ່ເນາະ. ໄປຫຼິ້ນໄກທີ່ສຸດ ຂ້າມຈັກຫຼັງຄາເຮືອນ? ບ້ານເໜືອ. ບ້ານເໜືອ. ບ້ານເໜືອນີ້ປະມານຈັກແມັດ? ບໍ່ໄດ້ຖາມວ່າໄປເທົ່າໃດນະ ໄປຈັກແມັດໄດ໋ພີ່ນ້ອງ. ຄືນ້ອງມາຢູ່ນຳເພິ່ນນີ້ ມາຢູ່ນຳປ້ານີ້ຄືຟັງຄວາມ. ເຫດຜົນທີ່ມາຢູ່ນຳປ້າຍ້ອນຫຍັງລູກ? ມາເຂົ້າໂຮງຮຽນຢູ່. ມາເຂົ້າໂຮງຮຽນຢູ່ ຢູ່ບ້ານມີບໍ່? ມີ ແຕ່ວ່າໄດ້ຂີ່ລົດຈັກໄປ. ແບບວ່າຄ່າໃຊ້ຈ່າຍມັນກະເອົາສູງແດ່ຢູ່ບ້ານຫັ້ນນະ. ມາພີ້ລະຂີ່ລົດຂົນສົ່ງກະ ຖ້າໄລ່ໃສ່ຢູ່ບ້ານກະຢູ່ພີ້ຖືກກວ່າຫັ້ນນະ. ກໍເລີຍຕັດສິນໃຈມາຮຽນຢູ່ນຳປ້າເນາະ. ໂອ້ ຄົນເຮົາຄັນຢູ່ນຳຄົນໄດ້ຖືວ່າສຸດຍອດຄົນ ບ່າວສຸກເອີຍ. ເພາະວ່າປົກກະຕິນີ້ ໄວໜຸ່ມ ໄວລຸ້ນເດີ ອ້າຍຊິວ່າຊິຄືຄິດໃສ່ອ້າຍເນາະ ຄືອ້າຍກໍໄປຢູ່ນຳອາວຄືກັນ ຢູ່ປາກຊັນເນາະ ໄປຮຽນ 3 ປີ ຄືອ້າຍຢູ່ນຳຄົນ ອ້າຍຈະບໍ່ເຊົ່າຫໍຢູ່ ເພາະວ່າອັນໜຶ່ງຄືພໍ່ແມ່ເຮົາບໍ່ມີ ພໍ່ແມ່ເຮົາບໍ່ມີແລ້ວມັນຈະປະຢັດເງິນຫຼາຍເຕີບໃດ໋ ໄປຢູ່ນຳເພິ່ນ. ແຕ່ສຳຄັນກໍຄືເຮົານີ້ນະ ເວລາໄປຢູ່ນຳຄົນນີ້ ຖ້າຄົນບໍ່ຈິງອີ່ຫຼີຢູ່ບໍ່ໄດ້ ເວົ້າຈິງເລີຍ. ຖ້າຄົນບໍ່ຮູ້ຄວາມ ຖ້າຄົນບໍ່ແບບຢູ່ໃນລະບຽບວ່າຊັ້ນຊະ ແມ່ນຢູ່ຍາກນຳຄົນ ເວົ້າຄວາມຈິງ. ໂດຍສະເພາະແມ່ນຢູ່ນຳອ້າຍນ້ອງກໍຕາມເນາະ ມັນກະຊິເຮັດໃຫ້ເຮົາຢູ່ຍາກ. ຫຼາຍຄົນນີ້ໄປຢູ່ນຳອ້າຍນຳນ້ອງບໍ່ເກີນ 3 ເດືອນ ຄືຂໍຍ້າຍລະ. ເພາະວ່າໜຶ່ງ ເພິ່ນຊິ ຄືເວລາທີ່ນ້ອງມາຢູ່ນຳປ້າເນາະ ຄືພໍ່ແມ່ນ້ອງຝາກ ນ້ອງຝາກໄວ້ນຳປ້າແມ່ນບໍ່ ທຸກຢ່າງ. ຖ້ານ້ອງເປັນຫຍັງມານີ້ ພໍ່ແມ່ນ້ອງຊິໂທດປ້າພີ້ໃດ໋. ເພາະວ່າ ແມ່ນ ຊິເວົ້າວ່າປ້ານີ້ດູແລບໍ່ດີ ບໍ່ເບິ່ງ ອັນນັ້ນອັນນີ້ ບໍ່ເບິ່ງບໍ່ແຍງຄັກແນ່ເນາະ ເອົາຫຼານໄປຢູ່ກໍປ່ອຍປະລະເລີຍ ຊິຖືກປະມານນີ້. ແຕ່ວ່າມັນກໍຂຶ້ນກັບນ້ອງຄືກັນ ຖ້ານ້ອງຟັງຄວາມ ຮູ້ຄວາມ ຄືດັ່ງທີ່ນ້ອງເປັນທຸກມື້ນີ້ນີ້ກໍຖືວ່າດີແລ້ວ ປ້າກໍສະບາຍໃຈ ອ້າຍນ້ອງທຸກຄົນກໍສະບາຍໃຈ. ມັນກໍສະບາຍໃຈທັງສອງຝ່າຍເນາະ. ມັນກໍຂຶ້ນກັບນ້ອງອີ່ຫຼີ ຖ້ານ້ອງເປັນຄົນຮູ້ຄວາມແບບຊີ້ແລ້ວກໍ ມັນກໍໂອເຄແລ້ວ ກໍຮັກສາໄວ້ເດີນ້ອງຫຼ້າເດີ ເປັນຄົນຮູ້ແບບຊີ້ຕະຫຼອດໄປ ແລ້ວກໍຈົນພຸ້ນແຫຼະ ຈົນຈົບຕຳຫຼວດມາພຸ້ນແຫຼະ ດຽວອ້າຍສຸກຊິມາຂໍເອງດອກ. ໃຫ້ຈົບກ່ອນ. ຢ່າຕົວະອ້າຍສຸກ ລ້ຽງໝູໄວ້ຖ້າເຈັກເດີ. ລ້ຽງໝູ ຫຼາຍດອກ ແນມລ້ຽງງົວເຍີະ. ໝູບໍ່ຫຼາຍດອກ. ຕອນນີ້ປ້ານີ້ມີຫຍັງ ມີໝູກໍມີແລ້ວ ໝູກໍມີແລ້ວ ງົວກໍມີແລ້ວ ງົວກໍ ໝູກໍມີແລ້ວນະ ບໍ່ສຸກ. ປ້ານີ້ຍັງບໍ່ມີແຕ່ເງິນນະ ຍັງບໍ່ມີແຕ່ເງິນຄ່າດອງເທົ່ານັ້ນ. ຄ່າດອງນີ້ແພງບໍ່ປ້າ? ບໍ່ແພງ. ໂດຍ ເຊັດ ເອົາຟັງເບິ່ງ ຈັກບາດນີ້ປ້ານີ້ ຫຼານປູນານີ້? ບໍ່ຫຼາຍດອກ 20 ບາດ ສ່ຳເຂົາເຈົ້າຖືກເລກມື້ກີ້ນີ້ແຫຼະ. ສ່ຳເຂົາເຈົ້າຖືກລາງວັນມື້ກີ້ນີ້ແຫຼະ. 20 ບາດ ເອົາໄປຝາກທະນາຄານໄວ້ເລີຍ. ແຕ່ໃດເນາະ ດຽວບໍ່ສຸກຝາກປີລະບາດກໍໄດ້ ບໍ່ສຸກ. ຖ້າວ່າຄ່າດອງນ້ອງປູນາໃນອະນາຄົດນີ້ນະ ຖ້ານ້ອງຮຽນຈົບມານີ້ ຄ່າດອງ 20 ບາດນີ້ ບໍ່ສຸກຝາກໄປ 20 ປີຈັ່ງແຕ່ງ. ພໍດີເລີຍ. ນ້ອງປູນາກໍພໍດີອາຍຸ 35 ແລ້ວບໍ່ສຸກກໍ 50 ພໍດີ. 20 ປີ ບໍ່ແມ່ນລຸ້ນລູກເພິ່ນວ່າມາແຕ່ງເພິ່ນເດ້ ນະ 20 ປີ 20 ປີ. ເອົ້າ ເວົ້າບໍ່ສ້າງ ລູກກັບລູກຫັ້ນນະ ລູກກັບລູກຈັ່ງໄດ້ມາແຕ່ງກັນ. ບໍ່ ມັນຈັ່ງຊີ້ໃດ ຖ້າສາຍແນນກອງກ່ຽວກັນແລ້ວນະ ຊິອາຍຸເທົ່າໃດ ເຈົ້າຊິເອົາຜູ້ໃດ ເຈົ້າກໍບໍ່ສົມຫວັງ ຫຼືວ່າມັກຜູ້ໃດ ເຂົາກໍປະເຈົ້າ ເຂົາກໍຫຼອກເຈົ້າ ເຂົາກໍຕົວະເຈົ້າ ໃຫ້ກົມກຽວມາເອົາ ຖ້າວ່າເປັນເນື້ອຄູ່ກັນເນາະ. ແຕ່ວ່າຖ້າທຳບຸນຮ່ວມກັນແຕ່ຊາດກ່ອນ ພຽງແຕ່ໄດ້ພົບເຈີ ໄດ້ຮູ້ຈັກແບບຊີ້ກະ ເຮົາກະຍອມຮັບໄປ. ໄປພີ້ ເຫັນອັນສາລີ ເອົາມາຕ້ອນເພິ່ນ. ແມ່ນບໍ່? ເອົາ ບໍ່ສຸກໄປເອົາສາລີ ບໍ່ສຸກໄປເອົາສາລີເດີ. ລົມກັນຕັ້ງນານ. ໝາກສາລີຊື້ມາ ມັນຊິບູດແລ້ວ. ສາລີບ້ານໂພນຕານ ນ້ອງເຄີຍກິນບໍ່? ເຄີຍກິນສາລີບ້ານໂພນຕານບໍ່? ເຄີຍກິນຢູ່. ເຂົາເຈົ້າວ່າສາລີໂພນຕານນີ້ ຖ້າຜູ້ໃດມາຫຼັກຊາວ ຖ້າບໍ່ໄດ້ກິນສາລີໂພນຕານ ຄືບໍ່ໄດ້ມາຫຼັກຊາວ. ມາບໍ່ຮອດເນາະ. ມາບໍ່ຮອດ. ນ້ອງກະຖືກ ເຄີຍໄດ້ຍິນຢູ່ເນາະ. ແຊບແຮງ. ເດ້ ໃຫ້ປ້າແລ້ວ ນ້ອງບໍ່ຕ້ອງກິນເດີ. ໂດຍ ໃຫ້ປ້າກິນເດີ. ມີອັນເດ້ ມີສ່ຽວຢູ່ໂພນຕານ ເອົາໃຫ້ກິນຕະຫຼອດ. ແຕ່ແຊບໄດ໋ ແຊບໄດ໋ ແຊບ. ເຮົາບໍ່ໄດ້ປູກ ບໍ່ມີແຮງງານ. ແຊບ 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 ແຊບ. ໄປໝົດ ໄປໝົດ. ບໍ່ສຸກ ບໍ່ສຸກລອງແກະຈັກໜ່ວຍໜຶ່ງໃຫ້ນ້ອງ. ເຊຟ ບັດນີ້ໂດນໜຶ່ງແລ້ວບັດນີ້. ແກະໃຫ້ ບາງເທື່ອພັດ ບາງເທື່ອນ້ອງແກະເອງນີ້ຊິບໍ່ແຊບທໍ່ອ້າຍສຸກແກະໃຫ້ໄດ໋ ແມ່ນບໍ່? ດຽວຂໍອະນຸຍາດ. ນັ້ນ ເຫັນບໍ່ ນ້ອງວ່າໂດຍ. ເອົາແທ້ ເອົາແທ້. ເອົາ ຈັ່ງເບິ່ງບາດນີ້ບ່າວສຸກ ບາງເທື່ອພັດ ມື້ນັ້ນເພິ່ນປ້ອນອັນບ່າວສຸກແລ້ວພີ່ນ້ອງ ມື້ນີ້ບ່າວສຸກປ້ອນເພິ່ນ. ວ່າຢອກ ວ່າຢອກ. ແກະໃຫ້ກໍພໍແລ້ວ ຕໍ່ໜ້າປ້າໄດ້ຫັ້ນເດ້. ແຕ່ລະເນາະ. ຕໍ່ໜ້າປ້າໄດ້ກິນໝູໄວຢູ່ເດ້ ຊິບອກໃຫ້. ໝູເພິ່ນມີແລ້ວ. ໝູມີແລ້ວ. ມີແລ້ວ. ຕ້ອງແມ່ນໂຕງົວໂຕຄວາຍເນາະປ້າເນາະ. ງົວຄວາຍກໍມີ. ເອລອງລູກສາວຂ້ອຍກໍລ້ຽງໄວ້ ໂຕໃຫຍ່ໆ ໂຕ 20 ໂລຂຶ້ນເມືອ. ນ້ອງປູນາລອງຊີມເບິ່ງ ຄືວ່າຫວານໆ ເຮົາກິນເນາະ. ລອງເບິ່ງ ບາງເທື່ອແຊບກວ່ານ້ອງແກະເອງກໍມີເດ້ລະ. ອັນນີ້ກໍມີລູກສາວຜູ້ດຽວ ແມ່ນີ້ກໍມີລູກສາວຜູ້ດຽວ. ສາວຂ້ອຍເອົາຜົວຢູ່ດຽວ. ເອົາ ລູກສາວນ້ອຍແທ້. ນັ້ນ. ໝູເມຍຜູ້ຊາຍ ຜູ້ຊາຍສີ່ຄົນ. ແບບມັນແຊບອີ່ຫຼີເດ້ພີ່ນ້ອງ ເປັນໝາກສາລີເຂົ້າໜຽວ. ພໍ່ແພດສອງຄົນ. ໄດ້ກິນດຸຢູ່ບໍ່ອີ່ຫຼ້າ ໄດ້ກິນດຸຢູ່ບໍ່? ທຳມະດາ. 20 ປີແລ້ວໄປໄທ. ກໍໄດ້ກິນຢູ່ເນາະ. ບ້ານປຸງປ່າເຕົານີ້ໄດ້ປູກບໍ່? ໝາກສາລີມີບໍ່? ປູກຢູ່. ປູກຢູ່. ປູກຫຼາຍເຮືອນ. ນ້ອງປູນານີ້ບໍ່ທັນເຮັດເນາະ. ຜູ້ຊາຍສວຍ ເຂົາເຈົ້າລະປູກ. ເຮົາລະບໍ່ມີແຮງງານ ຜູ້ຊາຍໄປຢູ່ເຮືອນ. ຫວານຢູ່ເນາະ ນ້ອງປູນາເນາະ. ມັນຫວານນຳບ່າວສຸກຫັ້ນແຫຼ້ວ ແກະໃຫ້ນະ. ຄັນບໍ່ແມ່ນບ່າວສຸກແກະໃຫ້ນີ້ບໍ່ຫວານປານນີ້ເນາະລະ. ກິນໃຫ້ເບິດເດີ. ໂດຍ. ຢ່າສູ່ເອົາໄປຖິ້ມໃຫ້ໂຕໝູໄດ໋. ຊິກິນໃຫ້ເບິດ. ບ່າວສຸກ ບັດບ່າວສຸກເມືອແລ້ວພັດໄປຖິ້ມໃຫ້ໂຕໝູເສີຍຢູ່ເນາະ. ເຄັມເທົ່າໃດອີກແລ້ວ. ເຄັມຂີ້ມືບ່າວສຸກນີ້ແລ້ວ. ເວລາເທົ່າໃດອີກແລ້ວ. ຫວານຢູ່ເນາະ ຫວານຢູ່. ເລີກຕອນຈັກໂມງລະ ຕອນນ້ອງເລີກຮຽນຕອນຈັກໂມງ? 3 ໂມງເຄິ່ງ. ຕອນ 3 ໂມງເຄິ່ງ. ກໍຄືແຕ່ເຊົ້າລະມີລົດອັນນັ້ນເນາະ ລົດຂົນສົ່ງເພິ່ນມາ ໄປໂຮງຮຽນຢູ່ໂພນຕານໂຕ ເຮົາໄປຊື້ສາລີ. ຮຽນຢູ່ໂຮງຮຽນໂພນຕານພຸ້ນ. ໂດຍ. ມສ ຄຳເກີດເນາະ. ມສ ຄຳເກີດ ຄືບ້ານໂພນຕານນີ້ເປັນບ້ານທີ່ວ່າເພິ່ນຕັ້ງເມືອງຄຳເກີດຈຸດແລກເລີຍເດ້ພີ່ນ້ອງ ກ່ອນທີ່ຈະຍ້າຍໄປຢູ່ຫຼັກ 20 ເນາະ. ແຕ່ກ່ອນເພິ່ນກະຕັ້ງຕົວເມືອງຢູ່ບ້ານໂພນຕານ ຈຶ່ງມີ ມສ ຄຳເກີດຢູ່ຈຸດນັ້ນເນາະ. ເຊິ່ງປະຫວັດຊິເປັນຈັ່ງໃດ ດຽວເອົາໄວ້ໂອກາດໜ້າ ຖ້າທີມງານພວກເຮົາມີໂອກາດ ແລະ ຊິໄປສະແຫວງຫາຂໍ້ມູນຈາກເຈົ້າກົກເຈົ້າເຫຼົ່າ ເຂົາເຈົ້າຢູ່ຫັ້ນລະພີ່ນ້ອງເອີຍ. ເພິ່ນຍັງຢູ່ ເຈົ້າກົກເຈົ້າເຫຼົ່າ ຫົວໜ້າເຜົ່າຢູ່ຫັ້ນກະຍັງມີຢູ່ ໄດ້ຍິນເພິ່ນເວົ້າຢູ່. ພໍ່ເຖົ້າ ພໍ່ເຖົ້າເພິ່ນຍັງເລົ່າໃຫ້ເຮົາຟັງໄດ້ຢູ່. ດຽວບ່າວຕຽງຄຳຈະໄປເອົາປະຫວັດການຕັ້ງເມືອງຫຼັກ 20 ເນາະ ຫຼືວ່າຕັ້ງເມືອງຄຳເກີດໃນເມື່ອກ່ອນມາໃຫ້ພີ່ໃຫ້ນ້ອງ ເພື່ອໃຫ້ລູກໃຫ້ຫຼານນະ ຜູ້ທີ່ເກີດໃໝ່ໃຫຍ່ລຸນ ດັ່ງເຊັ່ນຄືນ້ອງນີ້ຮູ້ບໍ່? ບໍ່ຮູ້ແມ່ນບໍ່? ນີ້ ເອົາໄວ້ໃຫ້ນ້ອງໄດ້ສຶກສາຮຽນຮູ້ຈາກຄຳບອກເລົ່າຂອງອັນນ່າ ຜູ້ເຖົ້າຜູ້ແກ່ ຂອງເຈົ້າກົກເຈົ້າເຫຼົ່າ ເຈົ້າຊົນເຜົ່າເນາະ ຫົວໜ້າເຜົ່າວ່າຊັ້ນຊະ ວ່າໃຫ້ລູກຫຼານໄດ້ສຶກສາຮ່ຳຮຽນເນາະ. ເຮົາກະຄ່ຳແລ້ວເນາະ. ໂດຍ. ເຮົາດຽວຂອບນ້ອງຊະ. ກິນເຂົ້າກັນນະ. ບໍ່ ກັບພຸ້ນແຫຼະແມ່. ຂອບໃຈຫຼາຍໆ. ກິນເຂົ້າຈັກເທື່ອແລ້ວກັນເດ້. ຂອບໃຈຫຼາຍ. ເອົາໄວ້ໂອກາດໜ້າ ດຽວຊິມາກິນຢາມ. ເພາະວ່າເອົາໄວ້ ງວດນີ້ເອົາໄວ້ໃຫ້ເຮົາຄິດຮອດກ່ອນເນາະ. ເອົາໄວ້ໃຫ້ນ້ອງປູນາກະຢາກໃຫ້ອ້າຍຕຽງຄຳ ຢາກໃຫ້ອ້າຍສຸກມາກິນເຂົ້ານຳເດ້ ແບບຊີ້ ແລ້ວຈັ່ງຄ່ອຍນັດກັນ. ເບີກໍມີແລ້ວ ແອັບກໍມີແລ້ວ ແບບຊີ້ກະ ດຽວເອົາໄວ້ໂອກາດໜ້າເນາະ. ບອກອ້າຍສຸກແດ່ວ່າມາ ເມືອລະມາເດີ. ເມືອລະມາອີກເດີ. ໂອ້ຍ ເດີ. ສັ່ງບ່າວສຸກເດ້ ຄົນໂສດໄປນຳກໍແບບຊີ້ແຫຼະພີ່ນ້ອງເອີຍ. ເຂີນເນາະ. ເຂີນ ບ່າວສຸກນີ້ເຂີນເດ້ພີ່ນ້ອງ ບໍ່ແມ່ນນ້ອງປູນາເຂີນ. ບ່າວສຸກນີ້ເຂີນ ທີ່ຈິງນ້ອງປູນາໂອເຄເດ້ ໜ້າຮັກບໍ່? ແມ່ນ ຕາຮັກຂະໜາດນັ້ນ ເປັນຕາຮັກ. ເປັນຕາຮັກຕອນໃດ? ບ່າວສຸກຄິດວ່ານ້ອງເປັນຕາຮັກຕອນໃດ? ຕະຫຼອດເລີຍທີ່ວ່າບ່າວສຸກເຫັນເພິ່ນຕັ້ງແຕ່ຕອນ ຕະຫຼອດເລີຍ ຕັ້ງແຕ່ມາເທື່ອກ່ອນ. ຄາລົມບ່າວສຸກດີບໍ່? ອ້າວ ອີ່ຫຼີກໍ ອີ່ຫຼີ. ເອົາ ດຽວລຳລາເນາະ ລຳລານ້ອງເນາະ. ໄປກ່ອນ ບາຍບາຍ. ກັບກ່ອນ ບາຍບາຍ. ເນາະ ພີ່ນ້ອງ ກະດຽວບ່າວຕຽງຄຳຊິໄດ້ອອກຈາກບ້ານປຸງປ່າຕາວຕອນນີ້ເລີຍເນາະ ເພາະວ່າມັນກະຄ່ຳແລ້ວ. ແຕ່ນີ້ໄປຫາເມືອງຄຳເກີດຫຼັກ 20 ບ້ານພໍ່ເຖົ້າບ່າວຕຽງຄຳນີ້ຍັງອີກປະມານ 30 ກິໂລເນາະ. ພວກເຮົາໃຊ້ເວລາໃນການເດີນທາງກໍໜ້າຈະເຄິ່ງຊົ່ວໂມງ ກະຈະຮອດແລ້ວເນາະ ພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ກັບທີມງານຕຽງຄຳນາກາຍ. ສຳລັບ EP ນີ້ ບ່າວຕຽງຄຳກະຊິຈົບໄວ້ພຽງສ່ຳນີ້ກ່ອນ. ເຖິງຈະສັ້ນແຕ່ມີຄວາມໝາຍ, ເຖິງຈະສັ້ນແຕ່ກະມີຄວາມຮັກຄວາມແພງໄວ້ກັບພີ່ກັບນ້ອງ. ໄວ້ສ່ຳນີ້ກ່ອນ, ເອົາໄວ້ໂອກາດໜ້າຕິດຕາມກັນໃໝ່. ທຣິບໜ້າບ່າວຕຽງຊິໄປໃສ ລໍຕິດຕາມເບິ່ງ. ສຳລັບທຣິບນີ້ຂໍຈົບທຣິບແຂວງບໍລິຄຳໄຊໄວ້ສ່ຳນີ້ກ່ອນ. ພົບກັນໃໝ່ຄລິບໜ້າ. ຂອບໃຈຫຼາຍໆ. ບາຍບາຍ.